ສະບາຍດີທຸກຄົນ, ມື້ນີ້ກໍຝົນຕົກລິນເບິດມື້ທຸກຄົນເອີຍ. ອິນກໍຫຼັງຈາກທີ່ຝົນເຊົາຕົກກໍບໍ່ລີລໍ ຫຼືບໍ່ລໍຊ້າພີ່ນ້ອງ, ເພາະໝູ່ອິນນະໂທຫາວ່າ ເອີ ມາຫາແດ່ ພໍດີໝູ່ມາຕະຫຼາດນະ ເພິ່ນເມືອຢູ່ບ້ານກໍຫຼາຍເດືອນແລ້ວ ບັດແລ້ວເພິ່ນກັບລົງມາເຮັດວຽກອີກຫັ້ນນະ ກໍເລີຍໂທໃຫ້ອິນໄປຫາ ໄປມ້ຽນຫ້ອງອີ່ຫຍັງຊ່ອຍຫັ້ນນະ. ອິນກໍບໍ່ລີລໍພີ່ນ້ອງ, ນີ້ຝົນຍັງຍິບຢູ່ເດ້ທຸກຄົນ. ອິນກໍໄປນີ້ພີ່ນ້ອງ, ຟ້າຫຼັງຝົນສວຍງາມສະເໝີເພິ່ນວ່າ ແມ່ນອີ່ຫຼີທຸກຄົນເອີຍ. ຕົ້ນໄມ້ຕົ້ນຫຍ້າຂຽວອົມທົມຢູ່, ບັນຍາກາດແບບວ່າໂຄດດີເລີຍ. ອິນນະມັກໄດ໋ບັນຍາກາດແບບນີ້ນະ. ຄັນແດດອາກາດຮ້ອນ ໂອ້ຍ ອິນນະຫງຸດຫງິດ, ຄັນອາກາດເຢັນໆຊຸ່ມໆແລ້ວ ໂອ້ຍ ຖືກໃຈຂະໜາດເລີຍ. ວິວກໍງາມໆທຸກຄົນເອີຍ. ຊິໄປຊ່ອຍວຽກ ຫຼືໄປນັ່ງເບິ່ງເນາະ ອິນກໍຍັງຄິດຢູ່ວ່າ ເພາະວ່າອິນນີ້ຂີ້ຄ້ານທຸກຄົນ, ອິນເປັນຄົນຂີ້ຄ້ານແຮງ. ຫຼັງຈາກທີ່ຕອນແລງມາແລ້ວກໍໝູ່ອິນກໍເລີຍຊວນວ່າ ໄປບໍ່ ໄປກິນອັນບຸບເຟບໍ່ ຊັ້ນ ບໍ່ໄດ້ກິນແຕ່ດົນແລ້ວ. ກໍແມ່ນໄດ໋ ໃນຮອບຫຼາຍເດືອນເລີຍທີ່ອິນມາກິນບຸບເຟນະ. ປາດ ອິນບໍ່ໄດ້ມານີ້ປະມານ 3 ເດືອນ 4 ເດືອນແລ້ວບໍ ຕັ້ງແຕ່ໝູ່ອິນເມືອບ້ານ ອິນກໍບໍ່ໄດ້ມາຫາກິນບຸບເຟເລີຍ. ທາງຮ້ານເພິ່ນກໍມີຫຼາຍເມນູເດີທຸກຄົນເດີ, ມີທັງຂອງຫວານ ແລ້ວກໍມີທັງໝາກໄມ້. ເພິ່ນມີກະແລັມໃຫ້ກິນຟຣີນຳ ໝາກໄມ້ໃຫ້ກິນຟຣີນຳ. ສ່ວນອາຫານກໍແມ່ນເຮົາເລືອກເອົາເອງເລີຍ, ເຮົາຢາກຫຍັງກະຫາເອົາເອງຫັ້ນນະ, ແບບວ່າໃຫ້ເອົາມາພໍດີກິນຫັ້ນນະ, ຄັນກິນບໍ່ເບິດເພິ່ນກໍປັບໃໝ ເພາະເປັນບຸບເຟ. ນີ້ກໍເປັນບຸບເຟຄົນລະ 100 ກວ່າບາດ ຖ້າເປັນເງິນໄທ. ມາ ບັດນີ້ເຮົາກໍພາກັນຊົນແກ້ວກ່ອນພີ່ນ້ອງ, ເສີບກ່ອນຈັກບາດ. ອິນກໍກ່ອນກິນ ອິນກໍຈັດອັນໝາກໄມ້ກ່ອນທຸກຄົນ ເພາະວ່າອິນມັກກິນມັງກອນ, ເຫັນມັງກອນບໍ່ໄດ້, ອິນເປັນຄົນມັກກິນ. ຊື່ວ່າໝາກໄມ້ນະ ຄັນຊິວ່າແລ້ວກໍອິນມັກກິນທຸກຢ່າງຫັ້ນນະ. ເປັນແນວໃດທຸກຄົນ ມີໃຜຢາກນຳອິນແດ່ບໍ່? ເບິ່ງສີສັນໜ້າຕາ. ທີ່ຈິງນະ ມື້ນີ້ກະອິນຈົ່ມຢາກກິນແຕ່ດົນແລ້ວນະ ບຸບເຟນະ, ອິນກໍບໍ່ໄດ້ມາແຕ່ດົນ ດົນແຮງຈົນລືມຂ່າວເລີຍ. ພໍດີມື້ນີ້ຫຼັງຈາກທີ່ຊ່ວຍວຽກຊ່ວຍງານໝູ່ແລ້ວກະ ໝູ່ກໍຊວນມາກິນຫັ້ນນະ, ກໍເລີຍພາກັນມາ. ມື້ນີ້ເຮົາກໍພາກັນມາສາມຄົນ, ກໍກິນຫຼາຍຄົນກໍແຊບ ແບບວ່າຜູ້ນັ້ນຄີບຜູ້ນີ້ຄີບຫັ້ນນະ, ກິນໄປລົມກັນໄປ. ໂອ້ຍເນາະ ແບບວ່າໝູ່ຄູ່ມາພໍ້ກັນຫັ້ນນະ, ມັນກໍເລີຍກິນເພີນໆແດ່ ແບບວ່າຄົນທີ່ຮູ້ຈັກ ຄົນທີ່ຮູ້ໃຈກັນເນາະ ມາເຈີກັນຫັ້ນນະ ກໍບໍ່ອຶດແຕ່ແນວເວົ້າແນວລົມກັນໄດ໋. ສ່ວນອິນກໍ ໂອ້ຍ ຊິຈັດໃຫ້ໜຳໃຈເລີຍມື້ນີ້ວ່າຊັ້ນ, ຕວຍໃສ່ຕວຍໃສ່ ເອົາຄຳໃຫຍ່ໆ ຕາສວດຕາດູນໄປເລີຍ. ມາເດີທຸກຄົນເດີ ມາແຊບໆນຳກັນເດີ. ອິນຂອບໃຈຫຼາຍເດີທຸກຄົນທີ່ມາຕິດຕາມຮັບຊົມໃຫ້ກຳລັງໃຈອິນ. ບັນຍາກາດຮ້ານມື້ນີ້ຄົນຫຼາຍໆ ເພາະວ່າຝົນຕົກຫັ້ນນະ, ຝົນຕົກ ບັນຍາກາດມັນໄດ້ຫັ້ນນະ. ຝົນນີ້ ໂອ້ຍ ລິນເບິດມື້ເລີຍມື້ນີ້ຫາ. ຫາກໍມາເຊົ້າຊ່ວງອັນບ່າຍ 3 ບ່າຍ 4 ນີ້. ຕອນເຊົ້າເຮົາອອກໄປໃສກໍບໍ່ໄດ້ເລີຍ, ປາດ ຝົນແບບວ່າມັນບໍ່ແຮງ ແຕ່ວ່າມັນລິນແບບບໍ່ຂາດສາຍຫັ້ນນະ, ຈາດໆໆໆ ປະມານນີ້ຫັ້ນນະ. ສ່ວນເຮົາກໍພາກັນໄປເອົາອັນ ເທົ່າໃດເທີຜູ້ໃດ ເທົ່າໃດເທີໄປເອົາ. ໂອ້ຍ ພີ່ນ້ອງເອີຍ ບອກເລີຍວ່າແຊບສຸດໃຈ. ແບບວ່າດົນໆເຮົາມາກິນເທື່ອໜຶ່ງຫັ້ນນະ ມັນກໍເລີຍແຊບໆ. ດົນໆໝູ່ຄູ່ຊິໄດ້ມາພໍ້ກັນ. ໂອ້ຍ ພໍດຳພໍດີນີ້ບໍ່ໄດ້ຄ່ອຍມາເຈີກັນເດີ ເພາະວ່າອິນກໍເຂົ້າໃຈເນາະ ເພາະຕ່າງຄົນຕ່າງມີພາລະໜ້າທີ່ຫັ້ນນະ, ຕ່າງຄົນຕ່າງຕິດງານຕິດທຸລະອີ່ຫຍັງປະມານນັ້ນ. ດົນໆໄດ້ມາເຈີກັນ ໂອ້ຍ ມີກະຊວນກັນກິນນັ້ນກິນນີ້ເດ້. ເພິ່ນເອີ້ນວ່າເສດຖີຕົ້ນເດືອນເດ້ນີ້. ຕົ້ນເດືອນມານີ້ ໂອ້ຍ ມີແຕ່ແນວຢາກ ມີແຕ່ແນວຢາກກິນ ມີແຕ່ແນວຢາກໄປ. ສຳລັບອິນກະອິນດົນໆອິນອອກໄປເທື່ອໜຶ່ງຫັ້ນນະ ເພາະວ່າອິນບໍ່ໄດ້ຄ່ອຍໄດ້ອອກໄປຫຼິ້ນໄປອີ່ຫຍັງປານໃດຫັ້ນນະ. ອິນກະກິນໄປກິນມາກະ ຈັກອີ່ຫຍັງຕົກລົງມາໃສ່ອິນຫັ້ນນະ. ອິນຈັບເບິ່ງ ໂອ້ຍ ໃບໄມ້ ໃບໄມ້ຕົກລົງມາໃສ່. ບໍ່ຮູ້ວ່າມັນຕິດຢູ່ຄໍອິນແຕ່ດົນປານໃດ. ມີໃຜເຫັນອິນກິນແລ້ວຄິດຢາກກິນນຳອິນແດ່? ແຊບໆໄດ໋ທຸກຄົນ. ອິນຫາ ອິນມັກຄຸຍແຈ່ວຫຼາຍໆ. ອິນເປັນຄົນແບບວ່າ ເວລາກິນຊີ້ນດາດ ຫຼືກິນບຸບເຟ ໃຫ້ອິນມັກຄຸຍແຈ່ວຫຼາຍໆຫັ້ນນະ ມັນຈຶ່ງນົວຫັ້ນນະ. ທາງຮ້ານເພິ່ນກໍມີຍຳ ແລ້ວກໍມີໝາກໄມ້ ກະມັນເປັນບາງມື້ ບາງມື້ ແລ້ວກໍເປັນຕາມລະດູການຫັ້ນນະ ວ່າມີໝາກຫຍັງແດ່ຊີ້ນະ. ສຳລັບມື້ນີ້ກໍຊິມີໝາກອັນມັງກອນ ແລ້ວກໍມີໝາກໂມ ສຳລັບຜົນລະໄມ້. ນີ້ພີ່ນ້ອງ ບັນຍາກາດຮ້ານເພິ່ນ ເພິ່ນກໍຕົບແຕ່ງກະ ປະມານນີ້ ສວຍງາມ. ເບິ່ງຄົນເຍອະມາກທຸກຄົນ ໂຕະນີ້ແທບຊິບໍ່ໄດ້ວາງເລີຍ ຄົນຫຼາຍໆເດ້ ບັນຍາກາດຄຶກຄື້ນແຮງ. ສຳລັບປິດທ້າຍ ອິນກະຈັດໝາກໂມພີ່ນ້ອງ ຈານໜຶ່ງ. ຂອບໃຈຫຼາຍເດີ ມາຮັບຊົມໃຫ້ອິນເດີ ຂໍໃຫ້ເຮັງໆ ປັງໆ ຄ່ະ ຂອບຄຸນຫຼາຍໆເດີ. ໝາກໂມກໍຫວານໆ ໄດ໋ທຸກຄົນ ອິນເປັນຄົນມັກກິນຢູ່ແລ້ວ ໝາກໄມ້ ໝາກໂມ ໝາກອີ່ຫຍັງນະ.